ສົງໄສລອກຄາບໃໝ່ ເອົາໄປ. ໂອ້ ຈວດຂະໜາດເລີຍ. ເຖົ້ານະ ສັດໄປໂລດ ໄປໄດ້ໄໝ ເຖົ້ານີ້ ໄປໄໝລູກ. ໄປ ໄປ. ເຖົ້າ ລອກຄາບໃໝ່ເດ້ໂຕນີ້. ໂຕນີ້ລອກຄາບໃໝ່ເດ້ ຄ່ອຍໄປເນາະ. ເປີດນົກກັບລູກສາວກ່ອນ. ອ່ະ ຈັບ ຈັບດີໆ. ເອົາ ປ່ອຍ ໜຶ່ງ ສອງ ສາມ ບິນ. ໂຕນີ້ ອ່ະ ຈັບດີໆ ໄປເດີ ເຈົ້າຈັບໄດ້ເດີ. ໄປ. ເອົາວາງໄວ້ໃນນ້ຳກ່ອນ ບອກເພິ່ນ. ຕື່ນບໍ່ພອຍ? ເພິ່ນຕື່ນເດ້ ມືມັນເດ້ ເດ້ໆ. ໂອ້ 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 ພະຍາເຕົ່າ ໄປແລ້ວ. ໂຊກດີເດີ ໂຊກດີເດີ ພະຍາເຕົ່າເດີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ໂອເຄ ເກັ່ງຫຼາຍ ເກັ່ງຫຼາຍເນາະ. ມື້ນີ້ມາກັບລູກສາວ ພໍ່ແມ່ພີ່ນ້ອງເນາະ ມາເຮັດພາລະກິດຄືເກົ່າຄືເດີມເນາະ. ກ່ອນຊິໄປເຮັດພາລະກິດກະມາແວະກິນເຂົ້າກັນ ກິນນ້ຳກ່ອນ ພໍ່ແມ່ພີ່ນ້ອງເນາະ. ກິນເຂົ້າທ່ຽງເນາະ. ພໍດີວ່າມື້ນີ້ນະ ເຮົາຊິໄປໃສລະ? ຊິໄປໃສລູກ? ຊິໄປປ່ອຍງູ. ປ່ອຍງູ. ປ່ອຍງູກັບຫຍັງ? ປ່ອຍງູກັບ ນົກ ກັບນົກ ກະປອມ. ກະປອມ. ຄັນວ່າຊິມີໄດ໋ພີ່ນ້ອງເນາະ ກະປອມ ບໍ່ຮູ້ວ່າເພິ່ນຊິຈັບຫຼືບໍ່ເນາະ ເພາະວ່າມັນເບິດຍາມມາແລ້ວເນາະ. ງູຄືກັນນັ້ນແຫຼະ ຊິມີຫຼາຍຫຼືບໍ່ບຸເນາະ. ແຕ່ນົກນີ້ມີຢູ່ແລ້ວພີ່ນ້ອງເອີຍເນາະ ນົກເພິ່ນມີໃຫ້ຕະຫຼອດຢູ່ແລ້ວ. ເອົາເລີຍ ຄືແກ່ຍາກແທ້ນີ້. ລູກສາວກໍກິນຕະຫຼອດ. ເອົ້າ ກັບເຂົ້າກໍມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ມື້ນີ້ຊິກິນເຝີກັບເຂົ້າຜັດ ແລ້ວກໍຍຳທະເລລວມເນາະ. ພໍດີວ່າມີທາງອ້າຍຕູ້ຄືເກົ່າຄືເດີມເລີຍພີ່ນ້ອງເນາະ. ເພິ່ນຝາກເງິນມາເນາະ 4,836,000 ກີບເນາະ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກໍໃຫ້ທາງເຮົາເຕີມນ້ຳມັນນີ້ 50 ດອນເນາະ. 50 ດອນນີ້ກໍໄດ້ຢູ່ 1,050,000 ກີບ ແລ້ວກໍໃຫ້ລ້ຽງເຂົ້ານ້ອງພອຍໄຊກັບແມ່ກໍ 25 ເນາະ 25 ດອນ. 25 ດອນນີ້ກໍໄດ້ຢູ່ປະມານ 500,000 ກີບເນາະພີ່ນ້ອງເນາະ. ເງິນທີ່ເຫຼືອກໍໄປປ່ອຍງູເນາະ 3,336,000 ເນາະ. ປາຍມັນກໍເລີຍຕື່ມໃຫ້ເປັນ 3,350,000 ເລີຍພີ່ນ້ອງເອີຍເນາະ. ກ່ອນຊິໄປກໍແວະກິນເຂົ້າກິນນ້ຳກ່ອນ. ທາງອ້າຍເພິ່ນວ່າໃຫ້ລ້ຽງກັບເຂົ້າເນາະ ທັງລູກທັງເມຍແດ່ວ່າຊັ້ນເນາະ. ເອົາ ກ່ອນອື່ນກໍນ້ອງຂໍຂອບຄຸນເນາະ ທາງອ້າຍຕູ້ຫຼາຍໆເດີເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍເນາະ ແລະຄອບຄົວຢູ່ດີມີແຮງເດີເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະຕະຫຼອດໄປເດີ. ແລະທີ່ຂາດບໍ່ໄດ້ກໍພໍ່ແມ່ພີ່ນ້ອງ FC ເນາະ ທີ່ຕິດຕາມມາຕະຫຼອດເດີພີ່ນ້ອງເນາະ. ມື້ນີ້ເອົາບຸນນຳກັນເນາະ ເບິດສູ່ຄູ່ສູ່ຄົນນັ້ນແຫຼະເນາະ ທີ່ຕິດຕາມ ແລະເປັນກຳລັງໃຈໃຫ້ເນາະ. ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ອັນນີ້ມາເບິ່ງກັບເຂົ້າເຮົາເນາະ ວ່າມີຫຍັງແດ່ ວ່າຊິໜ້າກິນສ່ຳໃດເນາະ ເບິ່ງນຳກັນພີ່ນ້ອງເອີຍ. ນີ້ກັບເຂົ້າ ໂອ້ ກັບເຂົ້າວ່າຊັ້ນ. ນີ້ເດ້ພີ່ນ້ອງເອີຍເນາະ. ອັນນີ້ເຂົ້າຜັດເພິ່ນສັ່ງມາ ນ້ອງພອຍໄຊກັບແມ່. ອັນນີ້ຍຳທະເລເນາະ. ເອົາ ມາແລ້ວ. ພໍບໍ່ສ່ຳນີ້? ຍັງກິນບໍ່ເບິດຕິ? ອີນາງກິນອັນນີ້ບໍ່ລູກ? ກິນຫຍັງ? ກິນລູກຊີ້ນບໍ່? ເອົາລູກຊີ້ນໃຫ້ລູກ. ມື້ນີ້ເພິ່ນບໍ່ກິນເຝີເນາະ ແລະບໍ່ກິນເສັ້ນໝີ່ນຳມື້ນີ້ເນາະ. ກິນເສັ້ນໝີ່ເດ້ຂ້ອຍ. ເອົາບໍ່ ເອົາບໍ່ ເອົາບໍ່? ຍຳບໍ່ ຕະ ເປັນຕາແຊບພີ່ນ້ອງເອີຍເນາະ. ຮ້ານເກົ່າຮ້ານເດີມຢູ່ຕະຫຼາດດົງນີ້ແຫຼະພີ່ນ້ອງເອີຍເນາະ ຢູ່ທາງແວບບ້ານດົງໝາກໄຟນີ້ເນາະ. ເພາະວ່າຮ້ານນີ້ຊິແຊບພີ່ນ້ອງເອີຍເນາະ. ເຮົາກໍກິນປະຈຳເນາະ. ແຕ່ກີ້ແຕ່ກ່ອນກໍເຄີຍມາຖ່າຍຮ້ານເພິ່ນຢູ່ເດ້ ປະມານຈັກປີບຸ? ໂອ້ ຫຼາຍປີແລ້ວພີ່ນ້ອງເນາະ ທີ່ວ່າມາໂປຣໂມດຮ້ານເພິ່ນເນາະ. ນີ້ຊິມີອາຫານຕາມສັ່ງ ມີຫຼາກຫຼາຍເລີຍເນາະ ໃຜຢາກຫຍັງກະສັ່ງໄດ້ພີ່ນ້ອງເອີຍເນາະ. ນີ້ແຫຼະທາງເລກ 13 ລົງໄປປາກເຊພີ່ນ້ອງເອີຍເນາະ ມາແຕ່ຫຼັກ 35 ບໍ່ໄກປານໃດເນາະ ກັບມານີ້ແຫຼະ ກະຊິມາເຈີຮ້ານເພິ່ນເນາະ ຢູ່ຂ້າງທາງເລີຍພີ່ນ້ອງເອີຍເນາະ ບໍ່ຕ້ອງສັງເກດໄກເນາະ. ມື້ນີ້ອ້າຍເພິ່ນໃຫ້ລ້ຽງເຂົ້າອີກຄືເກົ່າ ລ້ຽງເຂົ້າພໍ່ໄຊກັບແມ່ເນາະ. ແຊບບໍ່ລູກ? ໂອ້ ໄກ່ມາແຕ່ເຊໂນພຸ້ນເດ້ນີ້. ໂອ້ຍ ພີ່ນ້ອງເອີຍເນາະ ມາ ຂໍເວລາປຸງກ່ອນ ຂໍເວລາປຸງກ່ອນເດີພີ່ນ້ອງເດີເນາະ. ເອົາຕົວນີ້ບໍ່? ເອົາຕົວນີ້ບໍ່? ເອົາບໍ່ນີ້? ອ້າວ ຕອນນີ້ກໍປຸງແລ້ວແລ້ວເນາະ ບໍ່ໄດ້ໃສ່ໝາກພິກຫຼາຍປານໃດ ເພາະວ່າແສບທ້ອງພີ່ນ້ອງເອີຍ ກິນກໍແບບເວລາກິນນະແຊບຢູ່ ບັດແລ້ວມັນທໍລະມານຕາມຫຼັງເນາະ. ທີ່ຂາດບໍ່ໄດ້ກໍກະປິພີ່ນ້ອງເອີຍເນາະ. ນີ້ປະມານນີ້ແຫຼະເນາະ ກັບເຂົ້າ. ມາ ຂໍໂຕກິນກ່ອນພີ່ນ້ອງ ຫຼັງຈາກກິນແລ້ວກໍໄປລຸຍເນາະ. ໂອ້ ບ່ອນເພິ່ນຄ້າຂາຍພຸ້ນແຫຼະພີ່ນ້ອງ ຢູ່ພຸ້ນແຫຼະ ຢູ່ຕະຫຼາດພຸ້ນແຫຼະເນາະ. ເອົາ ຂໍໂຕລູກສາວກັບແມ່ພອຍໄຊກິນກ່ອນ. ແຊບບໍ່ພອຍ? ບໍ່ກິນບໍ່ນີ້ນະ ລູກຊີ້ນນະ? ໃສວ່າຢາກເຂົ້າ ຢາກເຂົ້າ. ສັ່ງມາຫຼາຍກໍຍັງກິນບໍ່ເບິດພີ່ນ້ອງເອີຍເນາະ ສ່ຳນີ້ກໍພໍແຮງແລ້ວ. ກິນຫຼາຍກໍ ເດີ ທຸກຄົນກິນນຳກັນ ອັນນັ້ນເນາະ ກິນຫຼາຍກໍອີ່ມຫຼາຍຄືວ່າແຫຼະ. ມາພີ່ນ້ອງ ມາກິນນຳກັນເດີເນາະ ຂໍໂຕກິນກ່ອນບັດນີ້. ເວົ້າຢູ່ ກິນຫຼາຍກໍອ້ວນດອກ ກິນຫຼາຍກໍອ້ວນດອກ. ກິນຫຼາຍອ້ວນບໍ່? ໄປກິນກ່ອນພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ຕອນນີ້ກໍກິນອີ່ມແລ້ວເນາະ ຮຽບຮ້ອຍ ເກືອບບໍ່ເບິດພີ່ນ້ອງເອີຍເນາະ. ແຊບບໍ່? ຂອບຄຸນຫຼາຍໆເດີອ້າຍ ຂໍໃຫ້ມີແຮງ ສຸຂະພາບແຂງແຮງ ເຈັບຈະໄດ້ຂອງໃຊ້ກໍຢ່າມີ ທຸກຢ່າງກໍສົມມຸ່ງມາດປາດຖະໜາເດີ. ຂອບຄຸນລຸງນຳແມ ຂອບຄຸນເດີລຸງຕູຊະ. ຂອບຄຸນ ຂອບຄຸນເດີປ້າປູ. ລຸງຕູ ລຸງຕູ. ໂອເຄ ຄິດເງິນແດ່ເດີ ຄິດເງິນແດ່ ຈ່າຍເງິນເພິ່ນກ່ອນພີ່ນ້ອງເອີຍເນາະ. ອ່ະເນາະ 184,000 184,000 ເກືອບ 200,000 ພີ່ນ້ອງເອີຍເນາະ. ເອີ ອ່ະ ໂອເຄ ກິນຫຼາຍກໍບໍ່ເບິດເດ້ ສ່ຳນີ້ກໍຍັງເກືອບ ຝືນແທ້ໃດໂຕນີ້. ຂ້ອຍກິນຊ່ອຍເຈົ້າໄດ້ກິນນີ້ນະ ເພິ່ນສອງຄົນກັບລູກຍັງກິນບໍ່ເບິດ. ບໍ່ໄຫວເດ້. ໂອ້ຍ ຈານໜຶ່ງກໍໄດ້ ກິນຫຼາຍແລ້ວມັນໄດ້ອືດເດ້ ກັບຍຳພ້ອມ. ມາ ເອີ ບໍ່ໄດ້ຕິດ. ໂອເຄ ໄປ ຢ່າຫຼິ້ນ ຢ່າຫຼິ້ນ ມັນແຊບ. ລຸຍບາດນີ້ພີ່ນ້ອງເອີຍເນາະ ໄປໃນຕະຫຼາດກ່ອນເນາະ ໄປຫາເບິ່ງວ່າມີຫຍັງແດ່ເນາະ. ພຸ້ນແຫຼະ ບໍ່ໄດ້ໄກປານໃດ ແນມໄປກໍເຫັນພີ່ນ້ອງເອີຍເນາະ. ໂອ້ຍ ລຸຍຕໍ່ໄປເລີຍ. ເອົາ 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 ພີ່ນ້ອງເອີຍເນາະ ມາຊ່ອຍແມ່ເຖົ້າເພິ່ນກ່ອນ. ໂອ້ຍ ອີ່ຕົນມັນເດ້ນີ້. ເອີ ໄປລູກໄປ. ລອດຢູ່ບໍ່ນີ້? ລອດ ລອດ ບໍ່ເປັນຫຍັງ ຈະປ່ອຍຜົວ. ໂອ້ ໂອ້ ເພິ່ນອັນນັ້ນຢູ່ເນາະ. ເອີ ເພິ່ນ ສະເຫຼີກມັນ. ເອີ ເດ້ ເດ້ ເດ້ເນາະ ເພິ່ນຈະໄປຢູ່. ຂ້ອຍໄຖ່ເຈົ້າເດີ ບັດນີ້ເດີ ໄປຮັກສາໂຕເດີບັດນີ້ເດີ. ກະບາບເພິ່ນພີ່ນ້ອງເອີຍເນາະ ໂຕດຽວ. ອັນນີ້ເຕົ່າບາດນີ້ ໂຕນີ້ໂຕເທົ່າໃດໂຕ? 120,000. 120,000 ໂຕນີ້ 110,000. ເຕົ່ານ້ອຍກໍຊື້ແພງເດ້ລູກ ບໍ່ແມ່ນຊິວ່າ. ເຈົ້າກໍຊື້ມາບໍ່ເຕົ່າ? ຊື້. ໂຕນີ້ 110,000. ເອີ ລູກຜູ້ດຽວນີ້ບໍ່ ຄືຖືມາແຕ່ຜູ້ດຽວນີ້? ບໍ່ ຜູ້ໃຫຍ່ເພິ່ນບໍ່ມານຳດອກ. ເອີ 340,000 ພໍດີເນາະ. ແມ່ນ. ໂຕນີ້ 110,000 ແລ້ວວະ. ໂອ້ ແຊເບິ່ງ ເງິນໃຫ້ແມ່ຕູ້ກ່ອນ ໜຶ່ງ ສອງ ສາມ ເອົາຕູ້. ເອີ ນີ້ເດ້ ເອົາ. ຊິມີເງິນທອນແມ່ ເອົາ ໂດຍ ໂດຍ ພີ່ນ້ອງເອີຍ ໄຖ່ຊີວິດບໍລິວານກ່ອນພີ່ນ້ອງນີ້ ເອີຍເນາະ ອົດເອົາ ອົດເອົາ ໄປຢູ່ປ່າຈັກໜ່ອຍ. ເອົາໄວ້ໃສດີບາດນີ້ ວາງໄວ້ຢູ່ນີ້ເນາະ ຫື ເອີ ໄວ້ຢູ່ນີ້ເນາະ ຝາກເດີຕູ້. ນົກເພັດເອີຍ ໄວ້ ຊື້ນົກນີ້ລ້ານ 2 ພີ່ນ້ອງ ປະມານ 20 ໂຕ ໂຕລະ 60 ພັນກີບ. ແຍກເອົາກ່ອນ. ມາພີ່ນ້ອງເອີຍເນາະ ລຸຍບາດ. ເອົາ 160,000 ໄປຫາໄປຊື້ກຳໄລນຳ 10 ພັນ ຊື້ 150,000 ໂຕໃຫຍ່ກວ່າເສືອ. ບໍ່ໄດ້ອັນນັ້ນລະຫວານີ້? ບໍ່ ບໍ່ໄດ້ເປັນຫຍັງ. ໄວບໍ່? ໄວຢູ່ເດ້ ຄັນປ່ອຍໄປທົ່ວເບິ່ງເລີຍ ມັນບໍ່ໄດ້ເປັນຫຍັງ. ແສນເທົ່າໃດກໍ? ເອົາ 160,000 ໄດ້ 10 ພັນກີບ. ຂາຍແຂກຄົນອື່ນ ອັນນີ້ໄປຊື້ໄປປ່ອຍຊື່ໆ ຂາຍແຂກຄົນອື່ນ ຂາຍຢູ່ 220,000 ຢູ່ 250,000 ອັນໃຫຍ່ ອັນໃຫຍ່ເຈົ້າຊື້ໄປປ່ອຍ. ໂອ້ ໂອເຄ ໄປ. ເຂົາໄປເຮັດເປັນ ເຫັບໝາ ອຸ້ຍ ມັນມານຳໝາເດ້. ບໍ່ແລ້ວ ກັດອັນນີ້ແລ້ວ. ເອີ ຖົງເທົ່າໃດນີ້ນະ? 400,000 ແພງມັນ 400,000 ເບິດ. ເອີ ໂອ້ ເບິ່ງດູ ແພງນະ. ເອີ ເບິ່ງດູ ເບິ່ງໂຕນັ້ນເນາະ. ຄືຍາມມັນເດ້ ມັນ ມັນຫາຍາກບໍ່ ຫຼືວ່າ ຫາຍາກ ຫາເບິດນີ້. ມັນຄືເຫຍົາເບິດແຫຼະ. ເອີ ອັນນີ້ຄືຢູ່ຕອນນີ້. ເອີ ນີ້ຖົງນີ້ນະ ເບິ່ງແດ່ ຈັກໜ້ອຍເອົາໄປ ຈັກໜ້ອຍ ບໍ່ ອັນ ຄານຊ້າ ເຈົ້າບໍ່ໄດ້ເອົາທີ່ຕົວເພິ່ນມັນແຍງຂ້າວ ບໍ່ ອັນນີ້ເຮົາກໍມາມື້ນີ້ ບໍ່ ຊ່ອຍອັນນັ້ນລາວ ຊ່ອຍຊີວິດລາວ ເພື່ອລາວລອດ. ເມື່ອວານເຈ້ຊົງເອົາຂ້ອຍຈົນໝົດວ່າ ເບິ່ງນະ ກໍມາມື້ນີ້ ເຈ້ຊົງເອົາຈົນໝົດວ່າ. ເອີ ເມື່ອວານນີ້ເນາະ. ເອີ ເຈ້ຊົງເອົາໝົດວ່າ. ໄດ້ເບິ່ງເງິນດູ ເງິນມີເທົ່າໃດ ເອົານຳລາວສອງຖົງກໍໄດ້. ນີ້ ເອົານີ້ພ້ອມ ເບິ່ງ ເງິນລ້ານປາຍ. ເຕົາໄດ້ບໍ່? ເຕົາ ເຕົາກໍເອົາ. ຖົງໂຕນີ້ຄືຊິໄວຢູ່ໂຕນີ້. ໂອ້ ເຮົາກໍມາມື້ນີ້ ເຮົາມາມື້ນີ້ໝົດນີ້. ມາມື້ນີ້ບາງທີຢູ່ ບໍ່ ມາບາງທີຢູ່ນຳກັນ. ເອີ ລູກເນາະ. ອັນນີ້ໂຕນັ້ນນອນໂຄໂລຢູ່. ບໍ່ແລ້ວນີ້ 150,000 ເອົາສອງຖົງເນາະ. ສອງຖົງນຳລາວ ແລ້ວກໍໄປເອົານຳນີ້. ເອົາບໍ່ເຕົານະ? ເອົາເຕົາ ເອົາ. ໂຕເທົ່າໃດເຕົາ? 110,000 ຄືແສນໜຶ່ງແຫຼະ ພໍໂຕລະ 10 ພັນ. 220,000 ເຕົາ. ແສນ 900,000 1 ລ້ານ ໂຕເທົ່າໃດກໍ? ແສນ 110,000 110,000 220,000 1,020,000 ລະຫວາ? ແມ່ນ ແມ່ນ 1,020,000 ກີບ. ພໍດີໄດ້ໃບ 20 ຮະ? ໂອເຄ ໂອເຄ ດຽວໄປແປັບໜຶ່ງ. ເອີ ຍັງເຫຼືອເງິນເທົ່າໃດ? ຍັງເຫຼືອ 600,000 ໄດ້ນຳໄປຊື້ນຳສາວນັ້ນ ນັ້ນນະ ກະປ້ອມບໍ່ມີແລ້ວພີ່ນ້ອງເອີຍເນາະ. 600,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ 630,000 630,000. ໄປລູກກ່ອນ. ເອີ ນີ້ຈັກໂຕອີຫຍັງນີ້ຫາ ໂຕແປກໆ ເອົາໄປ ໄປເບິ່ງນົກນຳລາວກ່ອນ. ເອົານົກນຳລາວກ່ອນ. ເອີ ໄປໄວ້ຢູ່ລົດ ເອົານົກມາໃຫ້ລາວ. ໂຕເທົ່າໃດເດ້ນົກ? 20 ບໍ່? 14 ໄດ້ແຕ່ 14 ໄດ້ແຕ່ 14 ນີ້ໂຕລະແສນ. ນີ້ຈະວ່າໂຕເກົ່າຈະໄວ້ໃຊ່ໄໝ? ເກັບໂຕເກົ່າໄວ້ ເອົາໄວ້ນຳກັນ. ອັນນີ້ໄດ້ 14 ບໍ່? ແມ່ນ 14 15 16 10 ໂຕກໍ 600,000 600,000 6 4 24 840,000 ໂຕນີ້. ໂຕນີ້ເອົາບໍ່? ໂຕລະແສນນີ້. ເອົາ ແສນ ພໍດີເປັນລ້ານກັບ 40 ພັນ. ໃຈ ໂຕເປັດບໍ່ເອົາ. ໂຕເປັດບໍ່ເອົາ. ນີ້ແຫຼະ ລ້ານ 40 ພັນ. ລ້ານ 40 ມີໂຕ ສອງໂຕ ໂຕລະແສນ. ໂຕນົກເຂົາສະຫວາໄດ້ຢູ່ ມັນຢູ່ແຕ່ໃນນ້ຳ 14 ໂຕ. ເອົາໄປ ເອົາໄປລວມກັນ. ບໍ່ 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 ດຽວຈັບ ດຽວຈັບມັນຕິດເຂົ້າ. ເບິ່ງແມ່ຈະເອົາໂຕນົກມາລວມກັນນີ້. ໃຈເດີ. ໂດຍ ຂອບໃຈຄືກັນ. ນົກເຂົາສະຫວາບໍ່? ນົກກະປ້ອມບໍ່ມີຮອບນີ້ ມີແຕ່ນົກ. ເຂົາບໍ່ຈັບແລ້ວ. ບັດຍາມມັນ ເຂົາເຈົ້າບໍ່ຈັບແລ້ວ. ໄດ້ເຕົ່າຢູ່ສີ່ໂຕ. ອັນນີ້ມີຫຍັງແມ່? ເອົາອັນນັ້ນ ເອົາໄປລວມກັນໃນເຕົ່ານະ ໝູ່ມັນນະ. ພໍແລ້ວເຕົ່າ. ພໍແລ້ວ. ສີ່ໂຕ ພໍແລ້ວ. ມີຫຍັງຢູ່ພໍ່? ມົດແດງ ມົດແດງ. ໃສ່ນຳກັນນີ້ ໃຈຂາດ. ມັນຢູ່ນ້ຳ. ບໍ່ ໃຈຂາດ ເອົາ. ມັນຍັງຢູ່ນ້ຳອະ. ມັນຍັງຢູ່ນ້ຳ. ມີບໍ່ເຮີ້ຍ ເງິນໃບ 50 ລາວຢູ່ແລກ. ບໍ່ມີ. ມັນຍັງໃສ່ນ້ຳຢູ່ນີ້. ນ້ຳ ນ້ຳ ນ້ຳລະລະ. ນ້ຳລະລະ ມັນຍັງໃສ່ນ້ຳ ມັນຢູ່. ໂອ້ ຈັກບໍ່ຊ່າງ ຈັກມັນຍັງແຊ່ນ້ຳ. ໂອ້ ມັນເປ້ ໄປ ໄປ ໄປຫາເບິ່ງກ່ອນ. ຈັກແມ່ນຫຍັງ. ນ້ຳ ນ້ຳນົກລູກ. ນ້ຳໃຫ້ນົກກິນ ເອົາໃຫ້ນົກກິນ. ສີເຫຼືອງໄດ້ຫຍັງ? ເຫຼືອເງິນເທົ່າໃດ? ເຫຼືອເງິນ 790 ພັນ. ໄປ 790 ພັນ. ໄປຊ່ອຍເຂົາເຈົ້າອີກກ່ອນ ຊື້ຊ່ອຍເຂົາເຈົ້າກ່ອນ ຈັກເລັກຈັກນ້ອຍ. ປະໄວ້ຢ່າງນີ້ກ່ອນ ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ມາຊ່ອຍນ້ອງເພິ່ນກ່ອນເນາະ. ໂຕເທົ່າໃດນີ້? 250,000 220,000 ກໍໄດ້. 220,000 ໄວຢູ່ຕິເນາະ ເບິ່ງຄືຊິໃໝ່. ບໍ່ໄດ້ຫຼອກຄ່ະ. ຈວດຢູ່ເນາະ. ເອົາ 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 ເດ້ ເພິ່ນວ່າປ່ອຍລະຈວດເພິ່ນແລ້ວ. ປ່ອຍຢູ່ໃສເຮັດແຕ່ເທື່ອ ໄປເດີ. ນີ້ເອົານະ. ອ່ະ ໄປບັດນີ້ ຍັງເຫຼືອ ເອົາງູແລ້ວແຫຼະ ເອົາງູມາເລີຍ ໄປ. ຍັງເຫຼືອເທົ່າໃດເງິນ? ເຫຼືອຢູ່ສີ່ ຍັງເຫຼືອຢູ່ຫ້າ 540,000 590,000. ບໍ່ຫຼາຍ ຍັງໄດ້ນ້ຳຕານ. ມັນຫວານໄດ້ຢູ່ກິນເນາະ. ເອົາງູເພີ່ມກໍໄດ້. ມີແຕ່ນຳລາວນັ້ນແຫຼະ. ເອົາ ພີ່ນ້ອງເອີຍເນາະ ເງິນເຫຼືອຢູ່ 500,000 ປາຍ ລາວໃຫ້ຕື່ມໃສ່ອີກ 100,000 ພໍດີເປັນ 600,000 ເອົາໄປເບິດເລີຍ ໄຖ່ເພິ່ນເບິດເລີຍ. ມາ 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 ໃຫ້ຍ່າເພິ່ນໄປກ່ອນ ເອົາໄວ້ລູກໄວ້. ໄດ້ບໍ່? ນີ້ນາກໍປ່ວຍຍ່າ. ເບິ່ງຄ່ອຍໆ ຍ່າ. ໂອ້ຍ ສົມ ໄປ. ໄປ. ທຳຊີວິດຈະໄວແລ້ວ ເພິ່ນປ່ອຍໄປເຈົ້າໄດ້ບັດນີ້. ໄປ ພໍ້ກັນໃໝ່. ໄປໄຖ່ຊີວິດເພິ່ນຫຼາຍຢູ່ມື້ນີ້ ພີ່ນ້ອງເອີຍເນາະ. ຫຼາຍຊີວິດເລີຍມື້ນີ້ ງູຊິຫຼາຍກວ່າໝູ່ເລີຍມື້ນີ້ ຈວດເລີຍເນາະ ບໍລິວານເຈົ້າແມ່ນາຄີ ພີ່ນ້ອງເອີຍເນາະ. ຊ່ວງນີ້ເຂົາຈະບໍ່ຈັບແລ້ວ ບໍ່ຈັບແລ້ວ ຍາມຝົນເຂົາເຈົ້າບໍ່ນິຍົມແລ້ວ ນ້ອງເອີຍເນາະ ມີແຕ່ງູນົກ ພີ່ນ້ອງເອີຍເນາະ ເຕົ່າມື້ນີ້ສາມຢ່າງເນາະ. ສອງ ສີ່ ຫົກ ໄປ ໄປພໍ້ກັນ 12 ຢູ່ບ່ອນເຮົາປ່ອຍພຸ້ນ ພໍ່ແມ່ພີ່ນ້ອງເອີຍເນາະ. ອ້າວ ຕອນນີ້ເຮົາກໍມາຮອດບ່ອນປ່ອຍງູແລ້ວ ພີ່ນ້ອງເອີຍເນາະ ແລ້ວກະນົກເນາະ ນີ້ນົກປະມານ 10 ກວ່າໂຕ ພີ່ນ້ອງ ນົກອັນນີ້ ນົກເຂົາສະຫວາ 14 ນົກອັນນີ້ໂຕລະແສນ 14 15 16 ໂຕເນາະ ພີ່ນ້ອງເນາະ. ຢາກປ່ອຍເຕົ່າແລ້ວກໍ ໄປລູກໄປ ເຂົ້າມາໃນພີ້ໄວ້ ໃຫ້ແມ່ອຸ້ມ ໃຫ້ແມ່ອຸ້ມ ໄປ. ອໍ ໂອ້ ໂຕ ຄືຊິໄວຢູ່ມື້ນີ້ ຄືຊິຈວດຢູ່ ພີ່ນ້ອງເອີຍເນາະ. ແມ່ປ່ອຍ ໂອ້ຍ ແມ່ຊິຫົດນ້ຳມັນກ່ອນ. ບໍ່ໄດ້ຫົດດອກລູກມື້ນີ້ຄ່ະ. ບໍ່ໄດ້ຫົດບະ. ລືມຖືນ້ຳມາ. ໃນລົດເດ້. ມີບໍ່? ມີຢູ່. ຝົນຕົກດີຢູ່. ເອີ ຍາມຝົນແຫຼະບໍ່ຍາກດອກ ເອົາມາຫົດຈັກເລັກນ້ອຍກໍຢ່າແຫຼະ. ຫຼາຍພີ່ນ້ອງເອີຍເນາະ ຖົງໜຶ່ງກໍເປັນເທົ່າໃດເນາະ. ເຈັບປາກມັນເພາະ ເຈັບປາກບໍ່? ລົ້ມເມື່ອວານນີ້ຕິ ຈຶ່ງຊິເຈັບປາກ. ຫື? ເປັນແຜ. ເອີ ເປັນແຜອີກແຫຼະ ດຽວຊື້ຢາໄປປາກໃຫ້ບໍ່ແລງ. ຕ້ອງກິນແຕ່ຂະໜົມນັ້ນແຫຼະ. ເອີ ດອກກະຈຽວຫຼາຍແທ້. ແມ່ນໆ ດອກກະຈຽວຫຼາຍ. ອອກຫຼາຍເຕັມແທ້. ອອກຫຼາຍຢູ່ນາກໍຫຼາຍ ດອກກະຈຽວ. ໃຊ່ ໃຊ່ ຂົ້ວຫຍັງນີ້ໃຊ່? ເອີ ຫົວໂພນ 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 ຫົວໂພນ. ໃຊ່ດອກກະຈຽວ. ເອົາໝົດ. ແມ່ຊິເຮັດ. ເອີ ເອົາ ຫົດໄປດີເດີຊະ. ເອີ ຫົດຄູ່ໂຕ ເຈົ້າຢ່າໃຫ້ໃຜຈັບໄດ້ເດີຊະ. ເອີ ເອົາ ມີໜ້ອຍດຽວໜຶ່ງນ້ຳເນາະ. ເອົາ ພໍ. ເອົາກ່ອນ ໄປ ມາແລ້ວກໍບໍ່ໄດ້ພິທີພິທັນໄດ໋ ເບິ່ງໃຫ້ເຮົາເດີ ນ້ຳເກາະດາກ ນ້ຳເກາະດາກ. ຈ້າ ໝາມາແຕ່ໃສອະ? ໝາຫອນ ໝາຫອນຜີ. ເອົາເດີ ບັດນີ້ເດີ ຊິໄດ້ເວລາປ່ອຍແລ້ວເດ້. ຂໍໃຫ້ຮັກສາຕົນຮັກສາໂຕໄປລີ້ຢູ່ໄປໃນນີ້ເດີ ບັດນີ້ເດີ ບໍ່ໃຫ້ເຂົາເຈົ້າຈັບໄດ້ເດີ. ງູສິງ ເຮົາປິ່ນໜ້າເພິ່ນໄປ. ງູສິງເດີ ອັນນີ້ພີ່ນ້ອງ. ເອົາປ່ອຍ ປິ່ນປາກເພິ່ນໄປພຸ້ນ ໃຫ້ເພິ່ນໄປພຸ້ນ. ເອົາໄວ້ກ່ອນເດີ. ຂໍໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ເນາະ ຜູ້ທີ່ວ່າໂປດເພິ່ນໃນມື້ນີ້ ທັງອ້າຍຕູ້ແຫຼະເນາະ ພ້ອມດ້ວຍຄອບຄົວເດີ ອ້າຍເດີເນາະ ຮັບຜົນບຸນນຳກັນ. ຂໍໃຫ້ທຸກສິ່ງທຸກຢ່າງທີ່ອ້າຍເຮັດເນາະ ຈະເລີນຈະເລີນ ແລ້ວກໍພໍ່ແມ່ພີ່ນ້ອງ FC ເນາະ ທີ່ມາຮັບຊົມຄລິບນີ້ ພີ່ນ້ອງເອີຍເນາະ ທາງເຮົາກັບນ້ອງປອຍໄຊ ແລ້ວກໍແມ່ພາກັນປ່ອຍງູເນາະ ທາງຄອບຄົວອ້າຍຕູ້ເນາະ ໃຫ້ເປັນສະພານບຸນໃຫ້. ເອີ ອໍ ເພາະອັນອາກາດມັນເອົ້າ ຝົນຊິຕົກທຳຫົວ. ຮ້ອນ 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 ຍາມວ່າມັນຮ້ອນເດ້. ຮ້ອນຍາມຝົນຕົກ. ຕົວນີ້ກໍອີ່ມທ້ອງເດີ. ອີ່ມທ້ອງ ເບິ່ງ ເລາະຂ້າວຫ້ອງກັບໄປ. ເອີ ໄປ ໂອ້ ໄປແລ້ວ ໄປແລ້ວ. ຈວດແລ້ວ. ໃສ່ໂຕບາດເຈັບນະ ປາກເຈັບໜ້ອຍໜຶ່ງ. ໄປ ໄປລູກ. ໄວຢູ່ຊັ້ນເນາະ. ໂອເຄ ຈວດຢູ່. ໄປ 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 ຕົວນີ້ຄືຈ່ອຍແທ້. ຫິວບໍ່? ສົງໄສຫິວ ຄ່ອຍໄປຕົວນີ້. ໄປ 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 ນັ້ນນະ ໂຕ. ສົງໄສລອກຄາບໃໝ່ ເອົາໄປ. ໂອ້ ຈວດຂະໜາດເລີຍ. ເຖົ້ານະ ສັດໄປໂລດ ໄປໄດ້ໄໝ ເຖົ້ານີ້ ໄປລູກ ໄປ ໄປ. ເຖົ້າ ລອກຄາບໃໝ່ເດ້ຕົວນີ້ ຕົວນີ້ລອກຄາບໃໝ່ເດ້. ຄ່ອຍໄປເນາະ ຄາບໃໝ່. ໂອ້ ໄວຢູ່. ອັນນີ້ມັນບໍ່ໄດ້ຄົບຄົນເດີ ແລ້ວກໍ ໄປ ບໍ່ເປັນອັນຕະລາຍຕໍ່ສິ່ງແວດລ້ອມອີກ. ອັນນີ້ເຮັດລອກຄາບ ລອກຄາບໃໝ່ ລອກຄາບ. ຕົວນີ້ກຳລັງຢາກລອກ ຕົວນີ້. ໂອ້ ໄປເລີຍ. ໂອ້ ຂະໜາດນີ້ ຈວດຂະໜາດເລີຍ. ມາບ່ອງຊົນບ່ອງລີ້ເດີ ບັດນີ້ເດີ. ຫາງບາດເນາະ ໄປລູກ ໄປ ໄປ. ຫາງບາດ ເຈັບເດ້ຕົວນັ້ນນະ. ໄປ ຫາງລາວນີ້ບາດ. ໂອ້ຍ ຫາງລາວບາດຕົວນັ້ນ. ເອົາໄປຕົວນີ້ນະ. ເຮີ້ຍ ໂອ້ຍ ໃໝ່ເດ້ນີ້ນະ. ລອກຄາບໃໝ່ ບໍ່ຢາກ ອັນນີ້ບໍ່ໄດ້ ບໍ່ແຂງແຮງ. ເອົາໄປວາງໄວ້ ວາງໄວ້. ລາວຍັງບໍ່ໄດ້ຕາຍໃດ. ແມ່ນ ລອກຄາບໃໝ່ ເອົາໄປວາງໄວ້ໝ່ອງໃດໝ່ອງໜຶ່ງໄປ. ຕາຍ ບໍ່ ບໍ່ໄດ້ຕາຍ ວາງ ຕາຍລູກ ໃຫ້ຕາກແດດກ່ອນ ລອກຄາບ ລອກຄາບໃໝ່. ມັນລອກຄາບໃໝ່ ມັນຈະເປັນຊີ້ແຫຼະ. ໂອ້ຍ ຫັດເລືອດຫຼິ້ນແຫຼດຢູ່ເດ້ ມັນເລືອດຫຼິ້ນແຫຼດຢູ່. ລອກຄາບໃໝ່ລະໄປບໍ່ໄດ້ເດ້. ປິ່ນປາກ ປິ່ນປາກ ໂອ້ ປິ່ນປາກໄປທາງນັ້ນພຸ້ນ. ຫົວຄືບໍ່ຢາກອອກມັນນະ ໄປ ໄປ ໂອ້ ໄປແລ້ວ. ໂຊກດີເດີ ໂຊກດີ ໂຊກດີ. ໃຫ້ໃຜຈັບໄດ້ເດີບັດນີ້. ຜູ້ເອົາຫົວເພິ່ນປິ່ນໄວ້ຜູ້ຕົວນັ້ນນະ. ໄປ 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 ໄປ. ໄປ ໂອ້ ໄປແລ້ວ. ເຂົາປ່ອຍນົກເຈົ້າບັດນີ້. ປ່ອຍນົກກັບລູກສາວກ່ອນ. ອ່ະ ຈັບ ຈັບດີໆ. ອ່ະ ປ່ອຍ ໜຶ່ງ ສອງ ສາມ ບິນ. ໄປ ໄປ. ອ່ະ ຕົວນີ້ ອ່ະ ຈັບດີໆ ໄປເດີ ເຈົ້າຈັບໄດ້ເດີ. ໄປ. ໂອ້ຍ. ເອົ້າ ກຳລັງເປັນເບຍເປັນລອຍ. ເອົ້າ ງາມໆ ໄປຊະ. ໄປ ໂອ້ ໂອ້ ຍ່າງເດີ ນົກອັນນີ້ມັນຍ່າງຕາມດິນເນາະ. ແມ່ນ ນົກເຂົາຊິວ່າມັນຢູ່ໃນດິນ. ເອົາລູກ ອ່ະ ຄົນໄປໃກ້ ໄປ. ເອົາລູກ ອ່ະ ໜຶ່ງ ສອງ ສາມ. ອ່ະ ໜຶ່ງ ສອງ ສາມ ຮຶບ. ອ່ະ ໜຶ່ງ ສອງ ສາມ ໂອ້. ອ່ະ ໜຶ່ງ ສອງ ສາມ ໂອ້. ອ່ະ ໜຶ່ງ ສອງ ສາມ ໂອ້. ມາຈັບ ອ່ະ ໜຶ່ງ ສອງ ສາມ ໄປດີເດີ ສະ ຢ່າໃຫ້ເຂົາເຈົ້າຈັບໄດ້ເດີ ສະ ຮຶມ ຢ່າໃຫ້ເຂົາເຈົ້າຈັບໄດ້ເດີ ສະ ຂໍມີແຕ່ໂຊກມີແຕ່ລາບເດີ ສະ. ອ້າວ ໂອ້ ມັນຕິດ. ອ້າວ ຢ່າໃຫ້ເຂົາເຈົ້າຈັບໄດ້ເດີ ວູ. ອ້າວ ຢ່າໃຫ້ເຂົາເຈົ້າຈັບໄດ້ເດີ ວືມ. ອ້າວ ຜູ້ດຽວ. ອ້າວ ໜຶ່ງ ສອງ ສາມ ໄປ. ມັນຊິຈັບຜູ້ດຽວ. ອ່ະ ລູກ ອ່ະ ຈັບຜູ້ດຽວ. ອ່ະ ໜຶ່ງ ສອງ ສາມ ໄປຊະ. ເອົາໂຕສຸດທ້າຍ ຈັບຜູ້ດຽວ ໂຕສຸດທ້າຍ ເອົາຈັບ ເອົາ ໜຶ່ງ ສອງ ສາມ ເອີ ໄປແລ້ວ ຮຽບຮ້ອຍ ພີ່ນ້ອງເອີຍເນາະ. ໄປ ໄປປ່ອຍເຕົ່າວັນນີ້ ປ່ອຍເຕົ່າ. ໄປເດີ ໄປເດີ. ອ່ະເນາະ ຊິປ່ອຍໃນໜອງນີ້ແຫຼະ ພີ່ນ້ອງເອີຍ. ສອງໂຕທີ່ເຮົາມາ ປ່ອຍຮອບກ່ອນໆ ຢູ່ນີ້ແຫຼະ ສອງຫຼືສາມໂຕບຸ ສອງໂຕບໍ່ ຮະ ສາມເນາະ ຮະ ສາມ ເອົາ ສາມ ໜຶ່ງຢູ່ ໜຶ່ງຢູ່ຫັ້ນ ຢູ່ສອງຢູ່ຫັ້ນນະ ສາມ ສາມໂຕ. ເອີຍ ມາປ່ອຍບົນຮົ່ມນີ້ແຫຼະພີ່ນ້ອງເອີຍເນາະ. ກິນນ້ຳກັນເດີ. ເອົາຫຍັງກິນນ້ຳ? ເອົາແມງກະເບືອງ. ໃສໄປຈັບແມງກະເບືອງມາແລ້ວ. ກະເບືອມັນອັນນັ້ນແຫຼະ ຈັບ ເອົາຄົນລະໂຕແລ້ວນີ້. ບອກເພິ່ນ ບອກພະຍາເຕົ່ານຳ. ເອົາ ເອົາວາງໄວ້ໃນນ້ຳກ່ອນ ບອກເພິ່ນ. ຕື່ນແລ້ວ ມັນຕື່ນ ມືມັນເດ້ ເດ້ ໂອ້ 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 ພະຍາເຕົ່າ ໄປແລ້ວ. ໂຊກດີເດີ ໂຊກດີເດີພະຍາເຕົ່າເດີ. ຕົວນີ້ ໄປ ດຽວ ໄປແລ້ວ ຢ່າໃຫ້ເຂົາເຈົ້າຈັບໄດ້ເດີ ໄປໃຫຍ່ເດີບັດນີ້ເດີ. ພະຍາເຕົ່າເອີຍ ເອົາ ນີ້ເດ້ ປ້ອນຫົວມັນແຫຼະ. ຍັງມາໃກ້ ໆ ເຫັນຢູ່ ເນາະ. ເອົາ ພີ່ນ້ອງເອີຍເນາະ ນີ້ສອງໂຕ ໃຜຊິໄປກ່ອນກັນ? ຍັງມີໃຜໄປບໍ່? ມີໃຜໄປ? ເອົາ ຂໍໃຫ້ເນາະ ຄອບຄົວອ້າຍຕູ້ ມີແຕ່ໂຊກມີແຕ່ລາບເດີອ້າຍເດີເນາະ. ດຽວເພິ່ນຊິໄປເອງຈັກໜ່ອຍ. ເດ້ ເພິ່ນປ້ອນຫົວແລ້ວ ເດ້ ເພິ່ນໄປແລ້ວ ເດ້ ໄປແລ້ວ. ມີແຕ່ໂຊກມີແຕ່ລາບເດີອ້າຍເດີ. ດຽວ ໂຕນີ້ເພິ່ນຍັງ ອັນ ບໍ່ຮອດເວລາ. ບໍ່ ເພິ່ນໄປແລ້ວແມ່ລູກ. ເດ້ ເພິ່ນປ້ອນຫົວມາແລ້ວ. ໄປແລ້ວແມ່ຊະ. ໄປແລ້ວແມ່. ນີ້ເຂົາເຈົ້າຈັບໄດ້ເດີຊະ. ເດ້ ໃກ້ແລ້ວ ໃກ້ແລ້ວ. ນີ້ ດຶງໆໆໆ ໂອ້ ເພິ່ນມາບອກຂອບໃຈເດີເພິ່ນນະ. ໂອເຄ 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 ໄປ ໄປ ບາຍບາຍ ບາຍບາຍ. ໄປແລ້ວ ບາຍບາຍ. ປ່ອຍສາຍແລ້ວກີ້ນີ້ ຍົກຂຶ້ນ 10 ນິ້ວກີ້ນີ້ ຈະວ່າຫຼັກ 10 ບໍ່ຈັກ ວ່າຈະວ່າ 10 ບໍ່ຈັກເນາະ. ເຮັດແບບນີ້ ບາຍບາຍ ບາຍບາຍ ແບບນີ້ 110 ແຫຼະ ບໍ່ແລງນີ້. ຊື້ເອົາໂລດພອຍເອີຍ ຄົນມັກເລກພີ່ນ້ອງເອີຍ. ລອງເບິ່ງເດີ. ໄປແລ້ວ ໄປແລ້ວ. ໃຫຍ່ໄດ້ເລີຍຄ່ະ. ເປົ້ານີ້ນະ ນ້ຳມັນຍາວຮອດພຸ້ນ. ມັນເປັນອັນ ໜອງໝາກຫີນ. ແມ່ນ ໜອງໝາກຫີນ ໜອງປະຈຳໝູ່ບ້ານ ແບບວ່າເລິກຫັ້ນນະພີ່ນ້ອງເອີຍເນາະ. ເຕົ່າ ບັດນ້ຳມັນແຮງ ຄືວ່າຖ້ວມໝົດເລີຍນີ້ ເວລານ້ຳ ແມ່ນ ນ້ຳມັນຫຼາຍເດ້. ບາງທີມັນກໍລະບາຍອອກພຸ້ນ ລະບາຍອອກລົງພຸ້ນ. ບໍ່ຮູ້ວ່າ ເຮົາປ່ອຍເພິ່ນແຫຼະເນາະ ບໍ່ຮູ້ວ່າເພິ່ນຈະໄປຢູ່ໃສ ກໍແລ້ວແຕ່ເພິ່ນແຫຼະພີ່ນ້ອງເອີຍເນາະ. ຈັບບໍ່ໄດ້ດອກຊ່ຳນີ້ນະ. ເອົາ ໂອເຄ ຕອນນີ້ເຮົາກໍເຮັດພາລະກິດແລ້ວເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເນາະ. ກໍຊິຂໍໂຕເດີນທາງເມືອບ້ານໄຜ່ກ່ອນບາດນີ້ເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງອ້າຍຕູ້ຫຼາຍໆ ພ້ອມດ້ວຍຄອບຄົວເດີເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຕູ້ຊະ ລຸງຕູ້ຊະ ຢູ່ດີມີແຮງເດີ. ຢູ່ດີມີແຮງເດີ. ຄວາມເຈັບຢ່າສູ່ໄດ້ ຄວາມແຮງ ຄວາມເຈັບ ຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ໃຫ້ມັນໃສ່ມີ ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍກວ່າເກົ່າເດີ. ໃຫ້ລ່ຳໃຫ້ລວຍ ກວ່າເກົ່າ ກວ່າເກົ່າ. ຂອບຄຸນຫຼາຍໆ ທີ່ໃຫ້ອີ່ຫຼ້າເປັນສະພານບຸນໃຫ້ ປ່ອຍງູ ປ່ອຍເຕົ່າ ປ່ອຍນົກຊະ ປ່ອຍງູ ປ່ອຍເຕົ່າ. ຂອບຄຸນ. ໂອເຄ ເອົາ ຈັ່ງໃດກໍຂອບຄຸນຫຼາຍໆເດີອ້າຍເດີ. ຂໍໃຫ້ຢູ່ດີມີແຮງ ພ້ອມດ້ວຍຄອບຄົວເດີເນາະ. ມື້ນີ້ກໍເຮັດພາລະກິດແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ. ທາງອ້າຍເພິ່ນກໍໃຫ້ເຮົາເປັນສະພານບຸນປ່ອຍ ໂອ້ ຫຼາຍຮອບແລ້ວພີ່ນ້ອງເອີຍເນາະ. ຫຼາຍຮ້ອຍຊີວິດແລ້ວເນາະ ເວົ້າງ່າຍໆ ພີ່ນ້ອງເອີຍເນາະ. ມື້ນີ້ກໍເນາະ ມາປ່ອຍມາໂປດໃຫ້ອ້າຍເພິ່ນອີກ ຫຼັງຈາກທີ່ລົງມາແຕ່ເໜືອເມື່ອວານນີ້ພີ່ນ້ອງເອີຍເນາະ. ນ້ອງພອຍໄຊນີ້ມັກແທ້ໆໄດ໋ ເລື່ອງປ່ອຍນົກເພິ່ນນີ້ ປ່ອຍນົກປ່ອຍເຕົ່າເພິ່ນນີ້ພີ່ນ້ອງເອີຍເນາະ. ງູທັງປ່ອຍໃຫ້ແມ່ເພິ່ນເນາະ ແມ່ເພິ່ນມັກປ່ອຍງູ. ໄປຊະ ຢູ່ດີມີແຮງພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຂອບຄຸນຫຼາຍໆ ຝາກກົດໄລກົດແຊແດ່ເດີ. ເອົາ ສຳລັບຄລິບນີ້ເຮົາກັບລູກສາວຂໍໂຕແລ້ວ. ສະບາຍດີ ສະບາຍດີພີ່ນ້ອງ ບາຍບາຍ.